ສະບາຍດີ, ມື້ນີ້ເຮົາຊິມາແນະນຳການແອັດເນາະ, ແອັດກ້ອງທີ່ວ່າຢູ່ໃນລະບົບແລນເນາະ, ຊຶ່ງເຮົາສາມາດແອັດຜ່ານວົງແລນດຽວກັນເນາະ, ໃນກໍລະນີທີ່ວ່າເຮົາຕ້ອງການເບິ່ງໃນວົງແລນພາຍໃນບໍລິສັດ ຫຼືວ່າຮ້ານຕ່າງໆເນາະ, ເຮົາສາມາດແອັດເບິ່ງດ້ວຍຕົວເອງ ໂດຍການນຳໃຊ້ການແອັດອອນລາຍດີໄວເນາະ. ເຮົາມາເຂົ້າທີ່ອອນລາຍດີໄວນີ້ເລີຍ. ແລ້ວຕໍ່ມາເຮົາກໍຈະເລືອກເນາະ, ຢູ່ໃນນີ້ເຮົາຈະມີຫຼາຍດີໄວໃຫ້ເລືອກເນາະ, ເພາະວ່າອັນນີ້ມັນຈະເປັນກ້ອງໄອພີ. ແລ້ວເຮົາຈະເລືອກເອົາໂຕທີ່ວ່າເປັນເອັນວີອາ ຊຶ່ງໂຕນີ້ຈະເປັນເອັນວີອາເນາະ, ຫຼືຫັ້ນຈະເປັນກ້ອງ ຊື່ວ່າເຮົາສາມາດແອັດເປັນລະບົບດຽວກໍໄດ້ ຫຼືວ່າເປັນໂຕກຳລວມເລີຍ ກໍຄືເອັນວີອາ. ນີ້ເຮົາຊິລອງແອັດເປັນເອັນວີອາໃຫ້ເບິ່ງເນາະ, ເອັນວີອາເນາະ. ແລ້ວເຮົາກໍຈະຄລິກຄຳວ່າແອັດເນາະ, ແລ້ວກໍໃສ່ຢູເຊີເນມ. ອັນນີ້ເຮົາຕ້ອງຮູ້ລະຫັດຂອງດີໄວເຮົາເນາະ, ບໍ່ວ່າຈະເປັນພວກກ້ອງໄອພີ ຫຼືວ່າພວກດີວີອາ ຫຼືວ່າເອັນວີອາເນາະ, ເພາະພວກນີ້ຈະມີລະຫັດສ່ວນໂຕເນາະ. ຢູເຊີເນມເຮົາກໍຈະເປັນແອັດມິນເນາະ. ແລ້ວລະຫັດນີ້ເຮົາຕ້ອງປ້ອນໃສ່ເນາະ, ລະຫັດນີ້ເຮົາຕ້ອງຈື່ວ່າເປັນລະຫັດຂອງເຄື່ອງເຮົາທີ່ວ່າເຮົາຕັ້ງເນາະ. ໃນກໍລະນີທີ່ເຮົາຢາກເບິ່ງຢູ່ໃນບໍລິສັດນີ້ ແຕ່ເຮົາບໍ່ໄດ້ເບິ່ງແບບໃຫ້ຄົນເນັກເນາະ, ໃນກໍລະນີເຮົາອອກຈາກບໍລິສັດໄປ ມັນກໍບໍ່ສາມາດເບິ່ງໄດ້ເນາະ, ໃຫ້ເຮົາເບິ່ງພາບລວມໆເນາະ. ເຮົາກໍໃສ່ລະຫັດເຂົ້າໄປເລີຍ, ລະຫັດຂອງພາສເວີດຂອງຫົວບັນທຶກຂອງເຮົາເນາະ, ກໍຄືລະຫັດຂອງເອັນວີອາເນາະ. ດຽວເຮົາປ້ອນໃຫ້ເບິ່ງ ແລ້ວກໍກົດເຊບບາດນີ້. ນີ້ເຮົາກໍຈະເຫັນວ່າມັນຄອມພລີດແລ້ວເນາະ, ຖືວ່າສົມບູນແລ້ວ. ເຮົາກໍຄລິກມາ ກັບມາໜ້ານີ້, ສັງເກດວ່າເຮົາຈະເຫັນບໍ່ວ່າມັນຈະມີອັນວົງແລນ ກໍຄືໄອພີຂອງມັນຈະເປັນ 192.168.1.102 ເນາະ. ເຮົາມາເບິ່ງຢູ່ນີ້ເນາະ. ໃນກໍລະນີເຮົາເບິ່ງນີ້ເນາະ, ເຫັນບໍ່? ສັງເກດເບິ່ງວ່າມັນຈະມີເນາະ, ໂຕແອັກທີບນີ້ໝາຍເຖິງວ່າໂຕນຳໃຊ້ແລ້ວ, ແຕ່ວ່າໂຕເຮົາແອັດແລ້ວມັນຈະຂຽນວ່າຄອມພລີດເນາະ. ເຮົາຢາກເພີ່ມໄປອີກໂຕກໍໄດ້, ໃນກໍລະນີເຮົາຢາກເພີ່ມເປັນກ້ອງແບບວ່າອັນດຽວກໍໄດ້ເນາະ, ເຮົາກໍແອັດເຂົ້າໄປເໝືອນເດີມ, ເຮົາກໍຕ້ອງໃສ່ລະຫັດເນາະ. ກໍໃສ່ແອັດມິນກ່ອນ, ຢູເຊີຕ້ອງເປັນແອັດມິນສະເໝີໄປ. ໃນກໍລະນີເຮົາຕັ້ງເນາະ, ພາສເວີດເຮົາກໍຕ້ອງແມ່ນຈື່ລະຫັດກ້ອງເນາະ. ເຮົາປ້ອນເຂົ້າໄປແລ້ວກໍກົດເຊບບາດນີ້ເນາະ. ເດ້ ມັນກໍສຳເລັດເນາະ, ຊື່ວ່າຄອມພລີດສອງອັນແລ້ວ. ເຮົາໄປເບິ່ງທົດລອງເບິ່ງເລີຍວ່າມັນເປັນແບບໃດເນາະ. ນີ້ ໂຕນີ້ຈະເປັນເອັນວີອາເນາະ, ກຳລວມ, ເຮົາກໍຄລິກເຂົ້າໄປເບິ່ງເນາະ. ເດ້ ມັນຈະເຫັນເລີຍ, ໂຕນີ້ຄືເປັນເອັນວີອາ ຄືມີກ້ອງຈັກໜ່ວຍມັນຈະໂຊຂຶ້ນມາເບິດເລີຍເນາະ, ໃນກໍລະນີເຮົາແອັດເປັນເອັນວີອາ. ໃນກໍລະນີກ້ອງດຽວເນາະ, ເຮົາກໍຈະສາມາດເບິ່ງໄດ້ຄືກັນເນາະ, ສາມາດປັບ ເຂົາເອີ້ນວ່າປັບຄວາມຖີ່ ຫຼືວ່າປັບຄວາມຄົມຊັດຂອງມັນໄດ້ເນາະ, ເຮົາກໍສາມາດປັບໄດ້. ນີ້ ອັນນີ້ກໍສະເຕັບໜຶ່ງ ເວລາເຮົາໄປຕິດຕັ້ງໃຫ້ລູກຄ້າ ຫຼືວ່າເຮົາຢາກເຮັດຫຍັງ ແບບວ່າປະມານວ່າ ຖ້າເຮົາເຊື່ອມອອນລາຍແລ້ວເຮົາຢາກປັບມຸມກ້ອງມຸມຫຍັງ ເຮົາກໍສາມາດໄປນຳໃຊ້ໄດ້ເນາະ. ບໍ່ວ່າຈະເປັນເອັນວີອາ ຫຼືວ່າພວກດີວີອາ ເຮົາກໍສາມາດເຮັດໄດ້ຄືກັນໃນວົງແລນເນາະ, ເຊື່ອມຕໍ່ຜ່ານໄວຟາຍລະບົບດຽວກັນແມ່ນໄດ້ເນາະ. ນີ້ເຮົາກໍສາມາດເຂົ້າເບິ່ງໄດ້ເລີຍນີ້, ໃນກໍລະນີເຮົາເບິ່ງລວມເດ້. ແຕ່ວ່ານີ້ມັນຢາກ ເນັດເຮົາຢາກຊ້າໜ້ອຍໜຶ່ງ ກໍບໍ່ເປັນຫຍັງເນາະ, ແຕ່ວ່າເຮົາສາທິດໃຫ້ເບິ່ງເນາະ. ອັນນີ້ກໍລອງໄປນຳໃຊ້ກັນເບິ່ງເນາະ. ອັນນີ້ກໍຄືເທັກນິກເລັກໆນ້ອຍໆເນາະ, ເວລາເຮົາຢາກເບິ່ງ ຢາກປັບກ້ອງຕ່າງໆເນາະ ທີ່ວ່າເຮົາສາມາດເບິ່ງໄດ້ໂດຍງ່າຍເນາະ. ອອກຈາກນີ້ເຮົາກໍບໍ່ສາມາດເບິ່ງໄດ້ແລ້ວ, ແຕ່ວ່າເຮົາເບິ່ງໃນວົງແລນ ວົງດຽວກັນກັບສະຖານທີ່ທີ່ເຮົາໄປຕິດຕັ້ງເນາະ. ເຖິງອິນເຕີເນັດມັນສາມາດເຂົ້າເຖິງ ຫຼືວ່າສັນຍານອັນໄວຟາຍເຖິງໄດ້ເນາະ. ນີ້ກໍ ມື້ນີ້ກໍສາທິດພຽງເທົ່ານີ້ເນາະ, ດຽວເຮົາຊິມີຄລິບໃໝ່ລົງອີກເນາະ. ຂໍຂອບໃຈ.